ເວົ້າເລື່ອງຜີນະ ພີ່ນ້ອງເອີຍເນາະ ກໍຫຼາຍທ່ານແຫຼະ ບາງຄົນບາງທ່ານເພິ່ນກໍຍັງບໍ່ຢາກເຊື່ອຢູ່ເນາະ ແຕ່ວ່າບ່າວລີກໍເຊື່ອແດ່ ກະຄັນຊິວ່າບໍ່ຮ້ອຍກໍຮ້ອຍ ຄັນຊິວ່າຮ້ອຍກໍບໍ່ຮ້ອຍດອກ ພີ່ນ້ອງເນາະ ຈັກຊິວ່າຈັ່ງໃດແຫຼະ ເພາະວ່າຄັນວ່າເປັນໂລກທາງປະສາດ ເຮົາກໍເຄີຍໄປກວດແລ້ວ ເປັນປະສາດຫົວໃຈ ກໍທາງທ່ານໝໍເພິ່ນວິນິດໄສມາສອງສາມແຫ່ງນີ້ ຄືກັນໝົດເລີຍ ເປັນໂລກປະສາດຫົວໃຈ ແລ້ວເພິ່ນວາງຢາໃຫ້ກິນ ກິນແຮງເມື່ອຍຊ້ຳ ພີ່ນ້ອງເອີຍເນາະ ແຕ່ວ່າເວລາພໍເປັນ ເຮົາບັດແກ້ໄປຫາອັນພໍ່ໝໍຜູ້ເພິ່ນມີວິຊາອາຄົມຫັ້ນນະ ເພິ່ນໄລ່ອອກ ແລ້ວບັດມາປົກກະຕິຫັ້ນນະ ບາງເທື່ອບ່າວລີກໍບໍ່ເຊື່ອ ກໍພໍເຊື່ອ ເລື່ອງແບບນີ້ນີ້ ແມ່ນຢູ່ພີ່ນ້ອງເນາະ ເຕັກໂນໂລຢີມັນກ້າວໄປຂ້າງໜ້າເນາະ ມັນໄກ ແຕ່ວ່າທາງດ້ານອັນວິຊາອາຄົມທີ່ສືບຕໍ່ກັນມານີ້ ບາງຄົນຫັ້ນນະ ເພິ່ນກໍຍັງບໍ່ໄດ້ຖິ້ມໄດ້ປະເດ້ ກໍມີ ພີ່ນ້ອງເນາະ ລຸ້ນລູກລຸ້ນຫຼານເພິ່ນຫັ້ນນະ ກໍມີຄືກັນເດ້ ໂຕນີ້ຫັ້ນນະ ກະບ່າວລີກໍດີໃຈໄດ້ FC ເບິດຫຼາຍໆທ່ານນະ ເພິ່ນແນະນຳທັງໃຫ້ໄປໂຮງໝໍ ທັງໄທທັງລາວ ແລ້ວກໍທັງໃຫ້ໄປຫາຄູບາອາຈານ ທັງຜີທັງສາງແດ່ເນາະ ເພິ່ນກໍແນະນຳດີ ພີ່ນ້ອງເນາະ ເອົ້າ ຈັ່ງໃດຂໍ ສະບາຍດີພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ກັບບ່າວໂອລິ Channel ອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວໂອລິກໍຢູ່ທີ່ເຮືອນພີ່ນ້ອງເນາະ ຫຼັງຈາກທີ່ມາຈາກພາສາວນ້ຳໄປເລາະພີ່ນ້ອງ. ມື້ນີ້ເຮົາບໍ່ໄດ້ໄປປົວໄປອີ່ຫຍັງດອກ ແບບວ່າຮູ້ສຶກບໍ່ດີໃນຕົນໃນໂຕນະ. ຕັ້ງແຕ່ເລີ່ມຕົ້ນເນາະພີ່ນ້ອງເນາະ ບ່າວໂອລິຊິເລົ່າກ່ອນມັນຊິເປັນລອບນີ້ວ່າຊັ້ນຊະ. ບ່າວໂອລິນະ ຕັ້ງແຕ່ມັນເປັນລອບກ່ອນເນາະ ທີ່ວ່າເປັນລອບກ່ອນທີ່ວ່າບ່າວບອດຖ່າຍຄລິບລົງເດ້ ອ້າຍບ່າວໂອລິຖ່າຍຄລິບລົງ ບ່າວໂອລິກໍໄດ້ໄປຕັ້ງຄ້າຍຢູ່ໝູ່ບ້ານແຫ່ງໜຶ່ງ ໄປປົວວ່າຊັ້ນຊະ. ໄດ້ໄປປົວນະ ກຳນົດປົວກໍຄື 3 ວັນອັງຄານພີ່ນ້ອງເນາະ ວັນອັງຄານສາມເທື່ອ ແລະ ຕອນນີ້ກຳລັງໄດ້ 2 ວັນແລ້ວ ມື້ອື່ນຊິເປັນວັນທີສາມຂອງວັນອັງຄານເນາະ. ລະມື້ຄືນວານເນາະພີ່ນ້ອງ ມື້ຄືນວານນີ້ ລະເມຍບ່າວໂອລິໄດ້ຝັນເນາະ ຝັນວ່າມີຄົນບອກວ່າ ລາວນະເບິດອາຍຸແລ້ວ ເວົ້າແມ່ເຖົ້າທູນີ້ນະ ພີ່ນ້ອງເນາະ ເມຍບ່າວໂອລິນີ້ເບິດອາຍຸແລ້ວ ລະຜີນະຊິເອົາໄປທັງນອນ ບໍ່ເຈັບບໍ່ປວດດອກ ໃນຄຳຝັນທີ່ມີຄົນເວົ້າຫັ້ນນະເນາະ ລາວກໍຢ້ານຢູ່ ຕື່ນມານະ. ເມື່ອວານນີ້ກໍໄດ້ໄປດຳໄຮ່ດຳນາ ກໍພາກັນເລົ່າສູ່ກັນຟັງຢູ່ໄດ໋ພີ່ນ້ອງ ເລົ່າຫຍອກກັນກັບເຂົາ ນ້ອງແຕ ເຂົາສາວເທືອງ ເລົ່າຫຍອກກັນຢູ່ ເລື່ອງນີ້ນະ ເວົ້າຫຍອກກັນນະ. ພໍຕົກຄ່ຳມາບັດນີ້ພີ່ນ້ອງເນາະ ຫຼັງຈາກມາອາບນ້ຳອາບໃນແລ້ວ ແລ້ວເຮົາກໍເມືອນອນເຮືອນຍ່າແຫຼະ ແຕ່ລະມື້ ຊ່ວງໄລຍະທີ່ເຮົາປິ່ນປົວ ຫຼືວ່າຕັ້ງຄ້າຍນີ້ ເຮົາກໍເມືອນອນເຮືອນຍ່າພີ່ນ້ອງ. ເມືອນອນເຮືອນຍ່າກໍພໍດີວ່າ ໄປປຶບເນາະພີ່ນ້ອງ ໄປປຶບນະ ໄປນັ່ງຢູ່ເນາະ ເຮືອນຍ່ານະ. ລະຄືນນີ້ມີແນວມາຕຳນີ້ແຫຼະ ໄດ້ຍິນສາວນ້ຳເວົ້າທຳອິດເນາະ ເລີ່ມຕົ້ນທຳອິດນະ ມີແນວມາຕຳຕຶກ ໂອ້ ມຶນຫົວ ມຶນຫົວເປັນວິ່ງຕາລາຍ ແລ້ວກໍນອນລົງບາດນີ້ ມຶນຫົວ ນອນລົງ ແລ້ວກໍຂ້ອຍກໍໄປຊີມຖາມບາດນີ້ ນອນລົງ ເປັນແນວໃດ ຂ້ອຍວ່າ ຫຼັບຕາ ແລ້ວກໍບໍ່ໄດ້ເປັນຫຍັງດອກວ່າ ແລ້ວຢູ່ບໍ່ດົນກໍເລີຍລຸກມາ ແລ້ວກໍໄຫ້ ເປັນໄຫ້ເປັນຮ້ອງ ເປັນໄຫ້ເປັນຮ້ອງ ແລ້ວກໍເລີຍພາໄປຫາໝໍພີ່ນ້ອງເນາະ ພາໄປຫາໝໍ ພາໄປຫາຄູບາອາຈານເພິ່ນແຫຼະ ແລ້ວກໍເພິ່ນກໍທຳການເປົ່າ ແລ້ວກໍທຳການແບບໄລ່ຜີນະພີ່ນ້ອງເນາະ ຕາມພາສາຊາວບ້ານເຮົາກໍທຳຄາຖາໄລ່ຜີ. ຕອນທີ່ວ່າລາວໄລ່ກໍບໍ່ຮູ້ສຶກອັນນັ້ນດອກພີ່ນ້ອງເນາະ ບໍ່ຮູ້ສຶກອັນຕົວດອກ ແຕ່ວ່າເຈັບຢູ່ ຜີນະເຈັບພີ່ນ້ອງເນາະ. ເພິ່ນບາຍຄ່ອຍໆ ກໍຄືບິດໄສ້ນີ້ ສາວນ້ຳເວົ້າ ຄືເພິ່ນນະບິດໄສ້ ແຕ່ວ່າທີ່ຈິງນະບາຍຄ່ອຍໆ ຈົນນົບ ມື້ຄືນນີ້ນະພີ່ນ້ອງເນາະ ອັນຜີຕົນນັ້ນນະ ຕາມຄວາມເຊື່ອໄດ໋ພີ່ນ້ອງເນາະ ບ່າວໂອລິຄິດວ່າຜີຢູ່ ຕາມບ່າວໂອລິນະ. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນນະເບາະພີ່ນ້ອງ ບໍ່ແມ່ນວ່າເຮົາລ້າຫຼັງ ຫົວລ້າຫຼັງເດີພີ່ນ້ອງ ຕ້ອງເຂົ້າໃຈນຳອັນນີ້ກໍໄດ້. ສິ່ງໃດທີ່ບໍ່ເຄີຍເຫັນນະ ຢ່າຟ້າວເວົ້າວ່າມັນບໍ່ມີ. ບ່າວໂອລິຂໍຮ້ອງເທົ່ານັ້ນແຫຼະ ລະບໍ່ຟ້າວເວົ້າວ່າບ່າວໂອລິເປັນຄົນລ້າຫຼັງ ຫຼືວ່າຈັ່ງໃດ. ບ່າວໂອລິ ຕັ້ງແຕ່ເກີດໄດ້ໃຫຍ່ມານີ້ ຢູ່ແຕ່ກັບເຕັກໂນໂລຢີ ຢູ່ກັບໂທລະສັບວ່າຊັ້ນຊະ ເບິ່ງຂ່າວກ່ຽວກັບເຕັກໂນໂລຢີທັງໝົດ ເບົາຫຼີຈັກຢູ່ເນາະ ເບົາຫຼີນະເຂົ້າໃຈເນາະ ແລ້ວກະກໍຊິມີຄວາມເຊື່ອໃນຕົວຜີນີ້ກໍຫຼາຍເຕີບຢູ່ໃດ໋ພີ່ນ້ອງ ຫຼາຍເຕີບປານໃດພີ່ນ້ອງ. ແມ່ນຢູ່ວ່າບໍ່ມີໂຮງໝໍຜີນະ ໂຮງໝໍທີ່ໄວ້ປົວຜີໂດຍສະເພາະ ແຕ່ວ່າໃນທຸກໆພື້ນທີ່ໃນປະເທດໄທ ແລະ ປະເທດລາວນີ້ ກໍຍັງມີບ່ອນໝໍທຳ ໝໍອັນນັ້ນປົວຜີຢູ່ ມີ ບໍ່ວ່າຊິເປັນຕຳຫຼວດທະຫານ ກໍຖືກຄືກັນ ກໍມີພວກຂອງນີ້ ພີ່ນ້ອງເອີຍ ບໍ່ຕ້ອງວ່ານະ ຖ້າອັນບໍ່ເຊື່ອນະ ກໍບໍ່ເປັນຫຍັງໃດ໋ພີ່ນ້ອງເອີຍ. ເບົາອີ່ຫຼີນະເຂົ້າໃຈ ເຂົ້າໃຈ FC ເບິດສູ່ຜູ້ສູ່ຄົນ ເພາະວ່າເບົາອີ່ຫຼີກໍເຄີຍເປັນມາກ່ອນ ເປັນແບບບໍ່ເຊື່ອນີ້ນະ ເພາະວ່າເຮົາເຄີຍເຫັນຄົນໄຫ້ຄົນຮ້ອງ ເຮົາກໍບໍ່ໄດ້ມີຄວາມເຊື່ອໃດ໋ເມື່ອກ່ອນ ນອກຈາກມາເຈີກັບຄອບຄົວ ຫຼືວ່າຂອງເຮົາເອງນີ້ນະ ພີ່ນ້ອງເອີຍເນາະ. ອັນນີ້ກໍເວົ້າໄປກັບໄປກັບມາແລ້ວເດ້ ມັນເລີ່ມຕົ້ນນະເປັນຈັ່ງຊັ້ນດອກພີ່ນ້ອງເນາະ ເປັນຈັ່ງຊັ້ນ ພໍມຶນຕຶບ ມຶນຫົວມາເລີຍ ກໍຄາວດຽວກໍໄຫ້ ໄຫ້ແລ້ວກໍໄປທຳການເປົ່າອອກ ເປົ່າອອກກໍໄລ່ອອກ ກໍເພິ່ນຈັບທັນຢູ່ພີ່ນ້ອງ ທາງໝໍເພິ່ນນະ ທາງຄູບາອາຈານໝໍທຳເພິ່ນຈັບທັນ ຈັບຜີນະ ບີບ ຈັບແລ້ວບີບ ບີບກໍໄຫ້ ໄຫ້ ໄຫ້ຢ້ານ ແຕ່ວ່າພະຍາຍາມຖາມຊື່ໄດ໋ພີ່ນ້ອງເນາະ. ບາງບ່ອນບາງໝ່ອງເນາະ ວ່າຜີບາງຕົນນະ ມັນຊິອອກຊື່ໄດ໋ ອອກຊື່ເຈົ້າຂອງ ແຕ່ຜີຕົວນີ້ນະ ມັນບໍ່ອອກ ເວົ້າເທົ່າໃດກໍບໍ່ອອກ ບໍ່ຂາຍໜ້າຂາຍຕາຜູ້ເຈົ້າ ຖືວ່າແຮງເຕີບໃດ໋. ມື້ຄືນນີ້ຖືວ່າໜັກ ໜັກ ໜັກກວ່າແຕ່ເກົ່າ ມື້ຄືນນີ້ ກໍໄລ່ອອກມາແລ້ວ ແລ້ວຜູກຄໍຕໍ່ແຂນ ເພິ່ນຫົດນ້ຳມົນ ແລ້ວກໍເອົາຕະກຸດໃຫ້ຜູກຄໍພ້ອມເນາະ ແລ້ວກໍເລີຍມາເຮືອນບາດນີ້ ມາເຮືອນກະຊ່າງວຽງກັບລາວ ລະເລີຍໄປຢືມເອົາແຫ ເອົາແຫພີ່ນ້ອງມາ ມາກວບບາດນີ້ຮະ ຜີອອກແລ້ວໃດ໋ພີ່ນ້ອງ ກວບເພື່ອບໍ່ໃຫ້ມັນເຂົ້ານະ ບໍ່ໃຫ້ມັນເຂົ້າໃກ້ອີກຫັ້ນນະ. ບໍ່ແມ່ນໄດ໋ ກວບຕອນມັນເຂົ້າ ກວບຕອນມັນເຂົ້ານະ ມັນຊິອອກບໍ່ໄດ້ເພິ່ນວ່ານະ ຄັນກວບຕອນມັນເຂົ້າ ກວບຕອນມັນອັນນັ້ນວ່າຊັ້ນຊະ ກວບຕອນມັນອອກແລ້ວເນາະ ຢ້ານມັນມາອີກນະ ກວບໄວ້. ແຜນການນະເບາະພີ່ນ້ອງ ແຜນການເບົາອີ່ຫຼີນະ ເບົາອີ່ຫຼີມີແຜນການຫຼາຍທີ່ໄປປົວນະ ຢູ່ບໍ່ຫຼາຍໝ່ອງຫຼາຍບ່ອນ. ເອົາແບບນີ້ກ່ອນໄດ໋ພີ່ນ້ອງ ເບົາອີ່ຫຼີເຄີຍໄປເອັກໂກເບິ່ງທັງຕັບທັງໄຕ ໄສ້ ພຸງ ຫົວໃຈ ກວດສອງສາມບ່ອນ ມີແຕ່ຜົນວິນິດໄສອອກມາວ່າເປັນໂລກອັນປະສາດຫົວໃຈເນາະ ເພິ່ນກໍວາງຢາໃຫ້ຈັກສອງສາມຖົງມາກິນ. ເບົາອີ່ຫຼີກໍວ່າ ອາ ສຸດຄູສ່ຳນັ້ນແຫຼະພີ່ນ້ອງເນາະ ກວດເລືອດ ແລ້ວກໍກວດເອັກຊະເຣ ຫຼາຍໆຢ່າງພີ່ນ້ອງເນາະ ສຸຂະພາບ. ຖ້າຖາມວ່າມີເບົາຫວານບໍ່ ບາງຄົນວ່າມີເບົາຫວານບໍ່? ບໍ່. ເມຍເບົາອີ່ຫຼີນີ້ເປັນຄົນທີ່ບໍ່ມັກກິນຫວານ ແລ້ວກໍໄປກວດບາງບ່ອນກໍຂາດນ້ຳຕານຊ້ຳ ເປັນຄົນທີ່ຂາດນ້ຳຕານຊ້ຳ ຈົນໝໍແນະນຳໃຫ້ກິນຫວານ. ໄປ ເບົາອີ່ຫຼີ FC ບາງຄົນເພິ່ນວ່າເບົາອີ່ຫຼີໄປໂຮງໝໍນ້ອຍໂພດ ເພິ່ນວ່ານະ ບໍ່ມີເຄື່ອງກວດເຄື່ອງນັ້ນ ຈັກຊິໄປໂຮງໝໍໃດມັນຈັ່ງຊິໃຫຍ່ເນາະພີ່ນ້ອງ. ອັນນີ້ກໍໄດ້ ຄັນວ່າເປັນໂລກອັນທາງປະສາດ ເຮົາໄປປົວນຳໝໍຜີ ໄລ່ຜີອອກແລ້ວ ບັດຍ່າງລໍ້ນົວຫົວຍິ້ມໄດ້ຫັ້ນນະ ມັນບໍ່ໜ້າເຊື່ອໂຕນີ້ແຫຼະ. ບໍ່ວ່າຕິພີ່ນ້ອງ ເມຍເບົາອີ່ຫຼີກໍຊິເຮັດຕາລີຈົນເບິດເງິນຄູ່ກີບແບບນີ້ຫັ້ນນະ ກໍວ່າເຮັດຕາລີເອົາ ເມຍເບົາອີ່ຫຼີເຮັດຕາລີເອົາ ບໍ່ໜ້າຊິເຊື່ອນະ ຊິເຮັດຕາລີເອົາ. ເພາະວ່າໃນໝູ່ບ້ານເບົາອີ່ຫຼີນີ້ ເບົາອີ່ຫຼີຊິເລົ່າສູ່ຟັງເດີ ບໍ່ແມ່ນແຕ່ເມຍເບົາອີ່ຫຼີທີ່ເປັນແບບນີ້ ໝູ່ບ້ານໃກ້ຄຽງກໍມີຫຼາຍ ທີ່ເປັນໃນລັກສະນະນີ້ເນາະ ໃນຊ່ວງນີ້ນະ ໃນຊ່ວງຫວ່າງ 4-5 ເດືອນຄືນຫຼັງມານີ້ ມັນອາດຊິບໍ່ໜ້າເຊື່ອສຳລັບຫຼາຍຄົນເນາະ ແຕ່ວ່າມັນກະຄ່ອນຂ້າງຈະ ອັນ ມີຈິງໃນໂຕນີ້. ຖ້າຂຶ້ນໄປເນາະ ເບົາອີ່ຫຼີຊິເວົ້າສູ່ຟັງ ຕາມເບົາອີ່ຫຼີຟັງມາຈາກລຸງຄຳດີນະ ລາວຜູ້ເປັນຄົນລາວເທິງ ທາງພຸ້ນນີ້ຊິແຮງ ຂອງຊິແຮງ ແລ້ວກໍປົວກໍເກັ່ງ ເຮັດກໍເກັ່ງ ປົວກໍເກັ່ງຫັ້ນນະ. ເລື່ອງນີ້ມັນມີຈິງໃນອີ່ຫຼີ ເຖິງເຕັກໂນໂລຢີທີ່ໄກປານໃດກໍຕາມພີ່ນ້ອງ ເຕັກໂນໂລຢີມັນກໍຢູ່ແຕ່ໃນເມືອງ ເຕັກໂນໂລຢີນະຢູ່ໃນເມືອງ. ເອົ້າ ເປັນຫຍັງວະ? ເຕັກໂນໂລຢີນະ ເພິ່ນຢູ່ແຕ່ໃນເມືອງ ພີ່ນ້ອງເນາະ ເພິ່ນຢູ່ໃນເມືອງ ແລະ ອັນນັ້ນ ພີ່ນ້ອງເອີຍ ບໍ່ໄດ້ກະຈາຍທົ່ວອັນນັ້ນວ່າຊັ້ນຊະ. ແມ່ນຢູ່ວ່າມັນກ້າວໄກເນາະ ມັນກ້າວໄກ ແຕ່ວ່າບາງພື້ນທີ່ຂອງບ້ານເຮົານີ້ນະ ມັນກໍຍັງເປັນບ້ານນອກຢູ່ ບາງຄົນກໍຍັງຖືສິ່ງຖືຂອງແບບນີ້ຢູ່. ບາງຄົນນະ ຕັ້ງແຕ່ສະໄໝສົງຄາມພຸ້ນເດ້ ເຄື່ອງຂອງນີ້ນະ ເພິ່ນກໍຍັງບໍ່ໄດ້ຖິ້ມໄດ້ປະ ມັນເລີຍສືບຕໍ່ລຸ້ນລູກລຸ້ນເຕົ້າໄປ. ເຄື່ອງຂອງໂຕນີ້ນະ ບາງຄົນກໍຄະລຳບໍ່ໄດ້ກໍເປັນກໍມີ ມັນມີເບິດທຸກຮູບແບບເດີພີ່ນ້ອງ ໃນໂລກມະນຸດເຮົານີ້ນະ. ກໍຢາກໃຫ້ FC ເຂົ້າໃຈເບົາລິນຳໂຕນີ້ ເບົາລິກໍເຂົ້າໃຈໄດ໋ພີ່ນ້ອງ. ຂອບໃຈຫຼາຍໆ FC ພີ່ນ້ອງເບິດສູ່ຜູ້ສູ່ຄົນ FC ທັງຝັ່ງໄທ ແລ້ວກໍຝັ່ງລາວ ແລ້ວກໍຕ່າງປະເທດນຳ ແນະນຳໃຫ້ເບົາລິນີ້ໄປຝັ່ງໄທ ໄປກວດຢູ່ຝັ່ງໄທເດີ ເພິ່ນວ່ານະ. ມີໂອກາດລະໄປກວດຢູ່ຝັ່ງໄທ ເບົາລິກໍຢາກມີໂອກາດຄືກັນພີ່ນ້ອງ. ໜຶ່ງຄືທາງທຶນນະຊັບແດ່ ຕອນນີ້ນະ ສິ່ງທີ່ເບົາລິປົວໄດ້ທີ່ສຸດກໍຄືຫາຕັ້ງແຕ່ໂຮງໝໍບ້ານເຮົານີ້ ໂຮງໝໍ ທັງໂຮງໝໍ ແລະ ປັດຈຸບັນ ແລ້ວກໍໂຮງໝໍເປັນວັດວາອາຮາມ ເປັນຢູ່ກັບທຳ ສິນທຳ ໝໍຜີເນາະ ມັນມີໄປໄດ້ສ່ຳນີ້. ເບົາລິຕອນນີ້ໄປໄດ້ຕັ້ງແຕ່ແບບວ່ານະ ຍັງບໍ່ມີປັນຍາຊິໄປຮອດໄທຮອດມອນດອກ ພີ່ນ້ອງເອີຍ ເອົາສ່ຳນີ້ໄປກ່ອນຊະ. ແນວໃດກະ ຫຼາຍຄົນວ່າຖ້າມັນເປັນດຸໆ ອາດຈະເປັນບ້າ ເປັນບ້າກໍສຸດຄວາມຄິດແຫຼະພີ່ນ້ອງ. ເບົາລິບໍ່ແມ່ນວ່າເຮົາຍອມແພ້ໃດ ເປັນຍາມໃດເບົາລິພາໄປເປົ່າ ເພິ່ນອອກມາພັດດີ ຈັ່ງໃດ ດີ ເວົ້ານົວຫົວມ່ວນ ເວົ້ານົວຫົວຍິ້ມນຳກັນຢູ່. ພໍມັນຊິເປັນນີ້ ບໍ່ໄດ້ກ່ຽວກັບຄວາມຄຽດອີ່ຫຍັງເລີຍ ບໍ່ໄດ້ມີຄວາມຄຽດ. ເບົາລິເບິ່ງແຍງເມຍນີ້ ເບົາລິບໍ່ເຄີຍຮ້າຍເຄີຍຫຍັງ ບໍ່ເຄີຍຜິດກັນ ທະເລາະເບາະແວ້ງກັນ. ເບົາລິບໍ່ເຄີຍຫຼິ້ນແສດພານສາວໃຫ້ອັນນັ້ນເລີຍ ໃຫ້ເມຍອຸກໃຈນະ. ມີຕັ້ງແຕ່ຄິດຊິເປັນລະເປັນໂລດ ຢາກຫຍັງເບົາລິຫາມາໃຫ້ກິນຈົນຕຸ້ຍນະເນາະ ຢາກຫຍັງກໍຕາມນະ ສ່ຳເບົາລິຫາໄດ້ນີ້ນະ ເບົາລິບໍ່ເຄີຍແບບວ່າປະໃຫ້ອຶດໃຫ້ຫິວນະ. ແຕ່ບາດຊິເປັນລະມັນເປັນໄດ໋ພີ່ນ້ອງ. ເບົາລິຊິເລົ່າເລື່ອງໜຶ່ງພີ່ນ້ອງເນາະ ເລົ່າເລື່ອງໜຶ່ງ. ໃນໝູ່ບ້ານນີ້ກໍມີຄືກັນ ຄົນທີ່ເປັນແບບນີ້ປະມານສອງສາມຄົນ ຜູ້ຍິງຄືກັນ. ຕອນເພິ່ນເປັນນະ ເພິ່ນກໍໜ້າຈະປະມານ 20-30 ປີນີ້ແຫຼະເນາະ ກໍເປັນຄືກັນ. ແລ້ວກໍເພິ່ນກໍເລີຍອັນນັ້ນ ເພິ່ນກໍເລີຍໄປຖືສາສະໜາຄຣິດ ສາສະໜາຄຣິດຕຽນເນາະ. ເພິ່ນແບບວ່າໄປເຂົ້າໂບດຫັ້ນນະ ເພິ່ນເຂົ້າໂບດແລ້ວເພິ່ນກໍດີເນາະ ເພາະວ່າພວກຜີປອບຜີຫຍັງນີ້ນະ ມັນຊິບໍ່ມັກໂຕນີ້. ເວລາໜີລະໜີທາງສຸດທ້າຍ ແຕ່ລະຄົນນະໄປເພິ່ງພະເຈົ້າ ເພິ່ນວ່ານະ ຊິປະມານນີ້ ຕາມເພິ່ນນັ້ນໄດ໋ພີ່ນ້ອງເອີຍເນາະ ຕາມເພິ່ນເລົ່າມາໄດ໋. ອັນນີ້ກໍໄດ້ ເບົາລິບໍ່ໄດ້ມີເຈດຕະນາອີ່ຫຍັງນະ ທີ່ເວົ້າເຖິງເພິ່ນນີ້ ແບບວ່າເພິ່ນແນະນຳມາ ອັນນີ້ກໍໄດ້ ຫຼາຍຄົນເຄີຍເຮັດແບບນັ້ນເນາະ. ອັນນີ້ກໍຄືເບົາລິຍັງບໍ່ໄດ້ປົວແບບ ຍັງບໍ່ໄດ້ໄປເບິດສູ່ໝ່ອງຫັ້ນນະ. ອັນນີ້ກໍເນາະ ພີ່ນ້ອງ ເຮົາຕ້ອງໄປເບິດສູ່ໝ່ອງ ຕາມຄວາມເຊື່ອ ຕາມຄວາມເປັນຈິງກ່ອນ. ເຮົາປົວຕາມຂອດໄດ໋ຕອນນີ້ພີ່ນ້ອງເອີຍ. ມີວິຕາມິນກະສີດຢານີ້ພີ່ນ້ອງ ໄຂ້ກະສັກຢາ ກິນຢາທື່ນເຂົ້າ. ເວລາເປັນນີ້ ມັນຊິເປັນກະທັນຫັນໂລດ. ບໍ່ແມ່ນບ້າໝູ ບໍ່ແມ່ນບ້າໝູ ບ້າໝູກໍຕ່າງຫາກເດ້ພີ່ນ້ອງເອີຍ. ເບົາລິກໍເຄີຍເຫັນຄົນເປັນບ້າໝູຢູ່ເດ້ ນ້ອງລອຍເດ້ ນ້ອງລອຍຢູ່ບ້ານອັນກະລາງເໜືອ ກະລາງໃຕ້ ຢູ່ຄຳຕົງລ່ອງແຕງແຫຼງ ລາວເປັນບ້າໝູຜູ້ນັ້ນນະ. ເປັນບ້າໝູກໍຄືແບບວ່າຍາມເປັນກໍກິນຢາກໍດີນະ ແຕ່ນັ້ນຕໍ່ຢາຕະຫຼອດ. ແຕ່ອັນນີ້ມັນບໍ່ແມ່ນບ້າໝູ. ຄັນບ້າໝູນີ້ເອົາໄປເປົ່າໄປພົ່ນແບບຈົ່ມພະລັງໃສ່ນະ ມັນບໍ່ເປັນຫຍັງໃດ໋ພີ່ນ້ອງ. ອັນນີ້ນະ ເວລາໄປຈົ່ມພະລັງໃສ່ນະ ເບົາລິຢາກຖ່າຍໃຫ້ເບິ່ງຢູ່ ແຕ່ວ່າທາງອັນຄູບາອາຈານເພິ່ນກໍບໍ່ໃຫ້ຖ່າຍ ແລ້ວມັນຊິເສຍເພິ່ນເນາະ. ເຮົາກໍເຄົາລົບອັນນັ້ນເພິ່ນ. ມື້ຄືນນີ້ແຮງເບົາລິຢ້ານສາວນ້ຳຕາຍປະຢູ່ເດ້ພີ່ນ້ອງ ເວົ້າຄຳຊື່ໄດ໋ນີ້ ຢ້ານສາວນ້ຳຕາຍປະ. ເປັນໄດ້ຈັ່ງວ່າຊັ້ນບໍ່ພີ່ນ້ອງ? ເມື່ອຄືນນີ້ນະເປັນຕາຢ້ານເນາະ ເປັນຕາຢ້ານທີ່ສຸດເລີຍເມື່ອຄືນນີ້ ເພາະວ່າເຂົ້າລະບໍ່ຍອມຢາກອອກງ່າຍ ເປົ່ານຳອິດເອົາວ່າອອກແລ້ວ ບັດລີ້ຢູ່ຊະໄດ໋ພີ່ນ້ອງເອີຍ. ເວລາໝູບນະ ເວລາໝູບນັ້ນ ໝູບຢູ່ໄດ້ເດ້ ຮູ້ສຶກຕົວວ່າຖ້າເວລາມັນໝູບ ແລ້ວກະພໍຖາມເຂົາເຈ້າໆ ໂອ້ ບໍ່ແມ່ນຄົນເຮົາໄດ໋ຕອນນີ້ ເພິ່ນກໍຈັດການອີກ ຈົ່ມຫຼາຍຄາຖາອີກ ຈົ່ມມົນເປົ່າພະລັງໃສ່ອີກ ກະເປັນອີກ ກະໄຫ້ອີກ ໄຫ້ອີກ ກະເຫິງເຕີບ ປຸດ ມັນອອກແຫຼະ ຖ້າພໍ່ອັນຜູ້ເພິ່ນຮັກສານະ ເພິ່ນວ່າອອກແລ້ວ ເພິ່ນວ່າ ອອກກໍຄືອອກບາດນີ້ ອອກແລ້ວເພິ່ນກໍຜູກຄໍຕໍ່ແຂນໃຫ້ ແລ້ວກໍເມື່ອຍ ແລ້ວກໍອອກເລີຍ. ເມື່ອຄືນນີ້ນະ ມາແລ້ວກໍຂີ່ລົດມາຕາມທາງກໍເວົ້າຫົວ ເວົ້າຫົວລະບາດນີ້ ເບົາຫຼີວ່າ ຈັ່ງແມ່ນນັ້ນເນາະ ຈັ່ງແມ່ນອັນ ໄຮ້ສາລະຫັ້ນນະ ຖ້າບໍ່ເຊື່ອນີ້ ໄຮ້ສາລະ ໂຄດໄຮ້ສາລະເລີຍເລື່ອງນີ້. ເບົາຫຼີກໍບໍ່ໄດ້ມີຄວາມຄຽດເຖິງຂັ້ນວ່າຈົນໜ້າດຳນະພີ່ນ້ອງ ມັນບໍ່ໄດ້ນອນ ມັນບໍ່ໄດ້ນອນແບບເຕັມອີ່ມຫັ້ນນະ ມັນໄດ້ນອນແຕ່ 3-4 ຊົ່ວໂມງ ຄືກາງເວັນນີ້ກະບໍ່ໄດ້ນອນເຕັມອີ່ມຄືເກົ່າ. ເບົາຫຼີເປັນຄົນທີ່ສູ້ຊີວິດອີ່ຫຼີເດ້ ສູ້ກັບເລື່ອງຕ່າງໆນີ້ນະ ເບົາຫຼີເປັນຄົນບໍ່ຍອມແພ້ດອກ ເລື່ອງສ່ຳນີ້ນະ. ແຕ່ວ່າເບົາຫຼີກໍຂອບບຸນຂອບຄຸນ ຂອບອົກຂອບໃຈທຸກທ່ານ ໃຫ້ກຳລັງໃຈເບົາຫຼີນີ້ນະ ທັງແຊັດມາແດ່ ທັງຄອມເມັນແດ່ນີ້ ເບົາຫຼີດີໃຈທີ່ສຸດເລີຍ. ແລ້ວກະມີທັງເອື້ອຍຈູລີແດ່ ແລ້ວກະແມ່ກົງວາລີນຳ ແລ້ວກະເອື້ອຍພິມນຳ ເພິ່ນໃຫ້ກຳລັງໃຈນີ້ ຄືເອື້ອຍພິມ ຜູ້ເພິ່ນເຄີຍອັນນັ້ນ ຜູ້ເພິ່ນຊື້ໂຕະໃຫ້ບ່າວບອດນັ້ນແຫຼະ ເພິ່ນກະແຊັດມາແນະນຳໄປປົວຢູ່ບ່ອນນັ້ນບ່ອນນີ້ ຜູ້ເພິ່ນຕິດຕາມຫັ້ນນະ ພີ່ນ້ອງ. ເຮົາກໍດີໃຈໄດ໋ ມີຜູ້ແນະນຳຫຼາຍຄົນ FC ຝັ່ງໄທເພິ່ນກໍແຊັດມາເນາະ ຫຼາຍຄົນເນາະ ເພິ່ນກໍໃຫ້ກຳລັງໃຈ ທັງຄ່ານ້ຳເມືອກນ້ຳມັນ ເພາະຄືແມ່ກົງວາລີກັບເອື້ອຍຈູລີນະ ຄັນບໍ່ມີເພິ່ນນີ້ ເບົາຫຼີກໍບໍ່ມີເງິນເຕີມນ້ຳມັນດອກ ເວົ້າຄວາມຊື່ເລີຍນີ້ ທີ່ບໍ່ທຸກແຮງປານໃດນະ ຍ້ອນມີເພິ່ນຄ້ຳຢູ່ເດ້ ເບົາຫຼີເວົ້າຊື່ໃນຕອນນີ້ນະ. ເຮີ້ຍ ພີ່ນ້ອງເອີຍເນາະ ເບົາຫຼີກໍພະຍາຍາມຢູ່ ພະຍາຍາມຊິຮັກສາຕາມລະບຽບ ອາທິດໜ້າຊິໄດ້ລົງໄປໃຕ້ ໄປຮັກສາໃຫ້ສຸດນຳອາຈານຢູ່ໃຕ້ສາກ່ອນ ແລ້ວເຮົາຈັ່ງຊິມາວາງແຜນກັນອີກທີ ເຮັດຫຍັງກໍໄດ້ ພີ່ນ້ອງເອີຍ ໄປຕາມແຜນຕາມແບບ. ແລ້ວກໍໝູ່ຄູ່ເບົາຫຼີແຕ່ລະຄົນກໍຖາມຂ່າວຖາມຄາວ ແນະນຳໄປໝໍນັ້ນໝໍນີ້ເນາະ ກະດີໃຈຢູ່ດອກ ໝູ່ຄູ່ອັນບອກ ເຮົາກໍບໍ່ໄດ້ປະໝາດໝໍທາງໃດເຮົານະ ແຕ່ວ່າເຮົາເອົາຕາມຂັ້ນຕາມຕອນເນາະ ເຮົາບໍ່ໄດ້ອັນນັ້ນ ເວົ້າງ່າຍຊະ ເອົາດີເປັນແມ່ນ ພີ່ນ້ອງ ເຮົາບໍ່ໄດ້ປະໝາດອີກວ່າໝໍແຜນປັດຈຸບັນຊິຈັ່ງຊັ້ນຈັ່ງຊີ້ບໍ່ ແລ້ວກໍເຮົາບໍ່ໄດ້ແມ່ນວ່າເຮົາບໍ່ຟັງຄວາມ FC ວ່າໃຫ້ໄປປົວຢູ່ບ່ອນນັ້ນບ່ອນນີ້ ແຕ່ວ່າເບົາຫຼີຊິເອົາຕາມຂັ້ນຕາມຕອນກ່ອນເດີພີ່ນ້ອງເນາະ ເອົາຈົນສຸດຄວາມຄິດພຸ້ນລະ ຈົນເບິດເງິນຄັກພຸ້ນ ພີ່ນ້ອງເອີຍ. ຄັນມັນເບິດຄັກເບິດສູ່ອັນສູ່ຢ່າງແລ້ວນີ້ນະ ມັນບໍ່ໄປບໍ່ມານະ ຄັນຕາຍກໍໄດ້ເອົາກັນໄປຖິ້ມອີ່ຫຼີນີ້ແຫຼະ ພີ່ນ້ອງເອີຍເນາະ ໄດ້ເອົາກັນໄປຖິ້ມອີ່ຫຼີ. ເພາະວ່າມັນເລື່ອງນີ້ນະ ມັນວ່າເຫຼືອເຊື່ອກະວ່າໄຮ້ສາລະກະແມ່ນ ມັນໄຮ້ສາລະອີ່ຫຼີກະແມ່ນພີ່ນ້ອງ. ຜີນີ້ນະ ເບົາອີ່ຫຼີເຊື່ອວ່າມັນມີອີ່ຫຼີ ມັນເຊື່ອວ່າມັນມີອີ່ຫຼີ ມັນມີທັງຜີເປດ ຜີອີ່ຫຍັງຄົບເນາະ ມີຄົບເດ້ ຜີ ຜີນີ້ມີອີ່ຫຼີເດ້. ພະອັນຄູບາທຸດົງເພິ່ນກໍເວົ້າຢູ່ ຜີນີ້ມີອີ່ຫຼີ ຜີນີ້ ບາງເທື່ອມັນກໍເຂົ້າ ມັນມັກກິນ ມັນມັກເຂົ້ານະ ຄົນຈິດອ່ອນ ຄົນຈິດອ່ອນ ແບບຈິດບໍ່ແຂງນະ ມັນມັກເຂົ້າງ່າຍ. ຄືນນີ້ຄືຊິແມ່ນມັນຖ້າຢູ່ເຮືອນພຸ້ນແຫຼະ ຄືນນີ້ຫັ້ນນະ. ຝັນນີ້ ຄວາມຝັນນີ້ກໍອັນນັ້ນໃດ໋ພີ່ນ້ອງ ຢາກຄິ້ວໃດ໋. ຝັນເຫັນຜີ ເບົາອີ່ຫຼີນະ ມື້ຄືນກ່ອນໆນະ ເບົາອີ່ຫຼີຝັນວ່າຂີ່ລົດໄປຕາມທາງກັບແມ່ທ້າວທູນນີ້ແຫຼະ ກັບເມຍນີ້ແຫຼະ ໄປແລ້ວເຫັນຜີລັດທາງ ຜີປອບນີ້ ເບົາອີ່ຫຼີຈະເອົາຜີສັງລະປັດ. ເບົາອີ່ຫຼີພັດບໍ່ຢ້ານເດ້ ຝັນບໍ່ເຄີຍຢ້ານຜີເດ້ ເບົາອີ່ຫຼີນະ. ຝັນເຫັນຢູ່ ບາງເທື່ອກໍຝັນເຕະຜີຊ້ຳອີກ ຝັນເຕະຜີກໍຕື່ນມາເຈັບແຂ້ງກໍມີ ເຈັບຫົວເຂົ່າຕຸບໆໆ ຝັນວ່າເຕະຜີ. ບໍ່ຢ້ານດອກ ຄັນເບົາອີ່ຫຼີ ສຳລັບເບົາອີ່ຫຼີເອງບໍ່ຢ້ານ ແຕ່ວ່າຜູ້ອ່ອນແອຕິ ຄືເມຍເຮົາຫັ້ນນະ ພັດຢ້ານ. ເອົາເດ ເບົາອີ່ຫຼີກໍເລີ່ມວິນຫົວມາ ຢາກນອນບໍ່ຈັກເນາະ ພີ່ນ້ອງເນາະ. ອັນນີ້ເຮົາກໍອອກມາເວົ້າຊື່ໄດ໋ ພີ່ນ້ອງເອີຍເນາະ ອອກມາເວົ້າສູ່ FC ພີ່ນ້ອງຟັງທີ່ເປັນຫ່ວງເຮົາຫັ້ນນະ. ເຮົາດີໃຈຢູ່ ເພິ່ນເປັນຫ່ວງ ແລ້ວເພິ່ນແນະນຳນະ ເຮົາດີໃຈ ແລ້ວກໍເຮົາຮູ້ບຸນຄຸນເບິດສູ່ຜູ້ສູ່ຄົນ ຜູ້ເພິ່ນຊັບພອດເຮົາ ແລ້ວກໍຮັກແພງເຮົາເນາະ ຮັກແພງເຮົານະ. ຖ້າຊິວ່າເປັນນຳເວນນຳກຳນະ ເບົາຫຼີກໍຍອມຮັບເດ້ ທຸກຄົນມີເວນແລ້ວກໍມີກຳ ເກີດມານີ້ ເວນກຳແຕ່ຊາດທີ່ແລ້ວກໍມີແລ້ວ ຖືມາແລ້ວນະ ບຸນກໍຖືມາ ບາບກໍຖືມາ. ຄົນເຮົາເກີດມານະ ຖືໄປໄດ້ແຕ່ບຸນກັບບາບຫັ້ນແຫຼະ ເງິນຄຳກຳແກ້ວອົມໄປໄດ້ ເຂົາກໍຈູດຖິ້ມເນາະພີ່ນ້ອງ. ແຕ່ວ່າເບົາຫຼີເຊື່ອຢູ່ວ່າ ຄົນເຮົານະ ມັນເກີດມາແລ້ວລະຕາຍຕາມທຳມະຊາດ ເປັນທຳມະຊາດໄປ ຄົນນະ ສ່ຳນັ້ນຊື່. ແຕ່ວ່າເຮົາຕ້ອງເຮັດໃຫ້ດີທີ່ສຸດໃນເມື່ອທີ່ເຮົາຍັງຢູ່ນີ້ນະ ພະຍາຍາມໃຫ້ຮັກສາໃຫ້ດີທີ່ສຸດ ສ່ຳທີ່ເປັນໄປໄດ້ ສ່ຳທີ່ເຮົາຄວາມສາມາດ ແລະກະຄວາມທີ່ຈະເປັນໄປໄດ້ ສ່ຳທີ່ເຮົາເຮັດໄດ້ໃນປັດຈຸບັນນີ້ເນາະ. ເຮົາບໍ່ເຄີຍປະໝາດ ແລະກະບໍ່ໄດ້ປະໝາດວ່າ FC ພະຍາຍາມບອກໃຫ້ໄປຮັກສາຢູ່ໂຮງໝໍນັ້ນຢູ່ໄທເດີ ໂຮງໝໍນີ້ຢູ່ໄທນະ ເບົາຫຼີກໍດີໃຈໄດ໋ ເພິ່ນແນະນຳນະ ຂອບບຸນຂອບຄຸນເພິ່ນຫຼາຍໆ. ແຕ່ວ່າໃນຕອນນີ້ນະ ໜຶ່ງຄື ມັນບໍ່ມີເງິນພ້ອມໃດ໋ ພີ່ນ້ອງເອີຍ ມີເງິນ ເຮົາມີສ່ຳໃດເຮົາຮັກສາສ່ຳນັ້ນນີ້ແຫຼະກ່ອນເນາະ ເອົາສ່ຳມັນໄດ້ ວ່າຊັ້ນຊະ. ເອົ້າ ໂອເຄພີ່ນ້ອງເນາະ ສຳລັບຄລິບນີ້ນະ ເຮົາຊິເວົ້າປະມານນີ້ກ່ອນເດີພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລ້ວກໍຝາກ FC ຄອມເມັນໃຫ້ກຳລັງໃຈເບົາຫຼີ ເປັນກຳລັງໃຈໃຫ້ເບົາຫຼີແດ່ ວ່າເບົາຫຼີຕ້ອງເປັນໄປແນວໃດຕໍ່ໄປນະ ເຮັດແນວໃດຕໍ່ໄປເນາະ ຮັກສາຕາມຂັ້ນຕາມຕອນ ມີແຕ່ວ່າຕິດຕາມໄປນຳກັນພີ່ນ້ອງ. ບາງເທື່ອອາດຊິເປັນ ເລື່ອງນີ້ນະ ບາງເທື່ອອາດຊິເປັນບົດຮຽນໄປນຳໄດ໋ພີ່ນ້ອງເອີຍ. ສິ່ງທີ່ FC ພວກທ່ານຍັງບໍ່ເຄີຍເຈີເນາະ ກັບຄອບຄົວນະ ເບົາຫຼີບໍ່ໄດ້ຢາກໃຫ້ໃຜເຈີໄດ໋ ແບບນີ້ນະ ເບົາຫຼີບໍ່ເຄີຍຢາກໃຫ້ໃຜເຈີອີກ ແຕ່ວ່າຢ້ານມື້ໃດມື້ໜຶ່ງລະເຈີ ລະແບບວ່າພໍໄດ້ຮັບມືມັນກັບມັນ ສິ່ງໃດ ສິ່ງທີ່ເຮົາບໍ່ເຄີຍເຫັນເນາະພີ່ນ້ອງ. ເອົ້າ ໂອເຄພີ່ນ້ອງເດີ ສຳລັບຄລິບນີ້ຊິໄດ້ຂໍໂຕກ່ອນ ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນເດີ ຂອບບຸນຂອບຄຸນຫຼາຍໆພີ່ນ້ອງ.